ນລະບົບສຸລິຍະເກີດຈາກກຸ່ມກາສ ແລະ ຝຸ່ນໃນອາວະກາດຮວມຕົວກັນພາຍໃຕ້ເອກະພົບຂອງແຮງດຶງດູດ ເມື່ອ 4,600 ລ້ານປີທີ່ຜ່ານມາ ທີ່ແຕກຕ່າງກັນຈາກກຸ່ມກາສເຄີຍເປັນດາວເລີກ ຄື ດວງອາທິດເປັນເຫດຜົນ ແລະ ກາສທີ່ເຫຼືອເກີດຈາກດາວເລີກເຄື່ອນທີ່ອ້ອມຮອບ ເກີດການຕຳກັນ ແລະ ຮວມຕົວກັນພາຍໃຕ້ອິດທິພົນຂອງແຮງດຶງດູດໃນຊ່ວງເວລາຫຼາຍຮ້ອຍລ້ານປີ ຈົນໃນທີ່ສຸດກໍກາຍເປັນດາວເຄາະບໍລິວານ ແລະ ວັດຖຸອື່ນໆ ແລະ ລະບົບສຸລິຍະ. ພາຍໃນລະບົບສຸລິຍະຈະມີດາວເລີກເປັນສູນກາງ ແລະ ມີດາວເຄາະເປັນບໍລິວານໂຄຈອນອ້ອມຮອບ. ເມື່ອສະພາບແວດລ້ອມເອື້ອອຳນວຍການດຳລົງຊີວິດ, ສິ່ງທີ່ມີຊີວິດກໍຈະເກີດເທິງດາວເຄາະເຫຼົ່ານັ້ນ ຫຼື ບໍລິວານຂອງດາວເຄາະເອງ ທີ່ເອີ້ນວ່າດວງຈັນ. ນັກດາລາສາດເຊື່ອວ່າ ໃນບັນດາດາວເລີກທັງໝົດກວ່າ 100,000 ລ້ານດວງ ໃນກາແລັກຊີທາງຊ້າງເຜືອກ ຕ້ອງມີລະບົບສຸລິຍະທີ່ເອື້ອອຳນວຍຊີວິດໃນລະບົບສຸລິຍະ ທີ່ໂລກຂອງເຮົາເປັນບໍລິວານຢ່າງແນ່ນອນ. ພຽງແຕ່ວ່າໄລຍະທາງໄກຫຼາຍເກີນກວ່າຄວາມສາມາດໃນການຕິດຕໍ່ ເຮັດໄດ້ໃນທີ່ໂລກຂອງເຮົາຢູ່ ເປັນລະບົບທີ່ປະກອບດ້ວຍດວງອາທິດເປັນສູນກາງ, ມີດາວເຄາະເກົ້າດວງ ທີ່ເອີ້ນກັນວ່າດາວນົບພະເຄາະ, ແຕ່ປັດຈຸບັນເຫຼືອແຕ່ແປດດວງ ເນື່ອງຈາກນັກດາລາສາດໄດ້ຕັດດາວພລູໂຕອອກລະບົບສຸລິຍະຈັກກະວານ. ດວງອາທິດເປັນສູນກາງຂອງລະບົບຈັກກະວານ ຢູ່ຫ່າງຈາກໂລກໄລຍະຫ່າງປະມານ 93 ລ້ານໄມ ແລະ ມີຂະໜາດໃຫຍ່ກວ່າໂລກຫຼາຍກວ່າ 1 ລ້ານເທົ່າ, ມີຂະໜາດເສັ້ນຜ່າໃຈກາງຍາວກວ່າ 100 ເທົ່າ. ດວງອາທິດເປັນດາວເລີກທີ່ມີແສງສະຫວ່າງໃນຕົວເອງ, ເຊິ່ງເປັນແຫຼ່ງພະລັງງານທີ່ສຳຄັນຂອງໂລກ. ອຸນຫະພູມຂອງດວງອາທິດຢູ່ລະຫວ່າງ 5,500 ເຖິງ 6,100 ອົງສາເຊ. ພະລັງງານຂອງດວງອາທິດທັງໝົດເກີດຈາກກາສໄຮໂດຣເຈນ, ໂດຍພະລັງງານດັ່ງກ່າວເກີດຈາກປະຕິກິລິຍານິວເຄຍ ພາຍໃຕ້ສະພາບການກົດດັນສູງຂອງດວງອາທິດ ເຮັດໃຫ້ອາໂຕມຂອງໄຮໂດຣເຈນ ເຊິ່ງມີຫຼາຍຂອງດວງອາທິດ ເຮັດໃຫ້ປະຕິກິລິຍາປ່ຽນເປັນຮີລຽມ ເຊິ່ງຈະສົ່ງຜ່ານພະລັງງານດັ່ງກ່າວມາເຖິງໂລກໄດ້ພຽງ 1 ໃນ 200 ລ້ານຂອງພະລັງງານທັງໝົດ. ເນື່ອງຈາກນັ້ນ, ເທິງພື້ນຜິວຂອງດວງອາທິດຍັງເກີດປາກົດການຕ່າງໆ ເຊັ່ນ ການປ່ຽນແປງຂອງພະລັງງານຄວາມຮ້ອນເທິງດວງອາທິດ ອັນເນື່ອງມາຈາກຈຸດເທິງດວງອາທິດ ເຊິ່ງສົ່ງຜົນໃຫ້ແກ່ຂອງສະໜາມແມ່ເຫຼັກ ຄວາມຮ້ອນເຮັດໃຫ້ອະນຸພາກອາເລັກຕອນຈາກພື້ນຜິວ ຈາກດວງອາທິດສີມ່ວງອາວະກາດເອີ້ນວ່າລົມສຸລິຍະ ແລະ ສຽງເໜືອສຽງໃຕ້ ເປັນປາກົດການທີ່ຂົ້ວໂລກເໜືອ ແລະ ຂົ້ວໂລກໃຕ້. ດາວພຸດເປັນດາວເຄາະທີ່ຢູ່ໃກ້ກັບດວງອາທິດຫຼາຍທີ່ສຸດ, ສັງເກດເຫັນດ້ວຍຕາເປົ່າໄດ້ ໃນໃກ້ຈະມືດ ແລະ ຊ່ວງໃນຕອນເຊົ້າ. ບໍ່ມີດວງຈັນເປັນດາວບໍລິວານ. ດາວພຸດໝູນຮອບຕົວເອງຈາກທິດຕາເວັນຕົກໄປຫາທິດຕາເວັນອອກ, ກິນເວລາປະມານ 58 ເຖິງ 59 ວັນ ແລະ ໂຄຈອນຮອບດວງອາທິດໜຶ່ງຮອບໃຊ້ເວລາ 88 ວັນ. ດາວສຸກ ສັງເກດເຫັນດ້ວຍຕາເປົ່າ ໂດຍສາມາດເບິ່ງເຫັນທັງຂອບຟ້າທາງທິດຕາເວັນຕົກ ໃນຊ່ວງເວລາໃກ້ຈະມືດ ເຮົາເອີ້ນວ່າດາວປະຈຳເມືອງ. ຊ່ວງໃກ້ຊິແຈ້ງ ປາກົດການໃຫ້ເຫັນທັງຂອບຟ້າດ້ານທິດຕາເວັນອອກ ເອີ້ນວ່າດາວຮຸ່ງ. ເຮົາສັງເກດເຫັນດາວສຸກມີແສງສະຫວ່າງຫຼາຍ ເນື່ອງຈາກດາວສຸກມີຊັ້ນບັນຍາກາດທີ່ປະກອບດ້ວຍກາສຄາບອນໄດອອກໄຊ ມີຜົນເຮັດໃຫ້ອຸນຫະພູມເພີ່ມສູງຂຶ້ນ. ດາວສຸກໝູນຮອບຕົວເອງທາງທິດຕາເວັນອອກໄປຫາທິດຕາເວັນຕົກ. ບໍ່ມີດວງຈັນເປັນດາວບໍລິວານ. ໂລກເປັນດາວເຄາະດວງດຽວທີ່ສິ່ງມີຊີວິດອາໄສຢູ່, ເນື່ອງຈາກມີຊັ້ນບັນຍາກາດ ແລະ ມີໄລຍະຫ່າງຈາກດວງອາທິດທີ່ເໝາະສົມ ຈາກການຈະເລີນເຕີບໂຕ ແລະ ການດຳລົງຊີວິດຂອງສິ່ງທີ່ມີຊີວິດ. ນັກດາລາສາດໄດ້ອະທິບາຍກ່ຽວກັບການເກີດໂລກວ່າ ໂລກເກີດຈາກການລວມຕົວຂອງກຸ່ມກາສ ແລະ ມີການເຄື່ອນທີ່ທີ່ສະຫຼັບຊັບຊ້ອນຫຼາຍ. ດາວອັງຄານຢູ່ຫ່າງຈາກໂລກພຽງ 35 ລ້ານໄມ ແລະ 234 ລ້ານໄມ, ເນື່ອງຈາກມີວົງໂຄຈອນຮອບດວງອາທິດເປັນວົງລີ. ພື້ນຜິວຂອງດາວອັງຄານມີປາກົດການນີ້ ແລະ ພາຍຸສະເໝີ ເປັນທີ່ໜ້າສົນໃຈໃນການສຶກສາຂອງນັກວິທະຍາສາດເປັນຢ່າງຫຼວງຫຼາຍ, ເນື່ອງຈາກມີລັກສະນະ ແລະ ອົງປະກອບທີ່ໃກ້ຄຽງກັບໂລກ, ເຊັ່ນ ມີໄລຍະເວລາໃນການໝູນຮອບຕົວເອງ 1 ວັນເທົ່າກັບ 24.6 ຊົ່ວໂມງ, ມີໄລຍະເວລາໃນ 1 ປີທຽບເທົ່າກັບໂລກເທົ່າ 1.9, ມີການອຽງກັບແກນ 25 ອົງສາ. ດາວອັງຄານມີບໍລິວານສອງດວງ. ດາວພະຫັດ, ດາວເຄາະທີ່ໃຫຍ່ທີ່ສຸດໃນລະບົບຈັກກະວານ, ໝູນຮອບຕົວເອງໜຶ່ງຮອບ ໃຊ້ເວລາ 9.8 ຊົ່ວໂມງ, ເຊິ່ງມີຄວາມໄວທີ່ສຸດໃນບັນດາດາວເຄາະທັງຫຼາຍ ແລະ ໂຄຈອນດວງອາທິດໜຶ່ງຮອບ ໃຊ້ເວລາ 12 ປີ. ນັກດາລາສາດອະທິບາຍວ່າດາວພະຫັດເປັນກຸ່ມກ້ອນກາສ ຫຼື ກ້ອນດຽວຂະໜາດໃຫຍ່ ທີ່ບໍ່ມີສ່ວນປະກອບທີ່ເປັນຂອງແຂງເໝືອນໂລກ ແລະ ເປັນດາວເຄາະທີ່ມີດວງຈັນເປັນດາວບໍລິວານຫຼາຍເຖິງ 16 ດວງ. ດາວເສົາເປັນດາວເຄາະທີ່ສາມາດເບິ່ງເຫັນດ້ວຍຕາເປົ່າ, ເປັນດາວທີ່ປະກອບດ້ວຍກາສ ແລະ ຂອງເຫຼວທີ່ຄ່ອນຂ້າງເຫຼືອງ, ໝູນຮອບຕົວເອງໜຶ່ງຮອບໃຊ້ເວລາ 10.2 ຊົ່ວໂມງ ແລະ ໂຄຈອນຮອບດວງອາທິດໜຶ່ງຮອບ ໃຊ້ເວລາ 29 ປີ. ລັກສະນະຂອງຫຼີນດາວເສົາຄືໃນວົງແຫວນລຳຮອບ, ເຊິ່ງດັ່ງກ່າວເປັນອະນຸພາກເລັກ ຄາຍສະໜິດຄືທີ່ການໝູນຮອບຂອງດາວເສົາ ມີວົງແຫວນຈຳນວນສາມຊັ້ນ. ດາວເສົາມີດວງຈັນເປັນດາວບໍລິວານດວງໜຶ່ງ ແລະ ມີດວງຈັນໜຶ່ງດວງຊື່ໄທແທນ, ເຊິ່ງຖືວ່າເປັນດວງຈັນທີ່ໃຫຍ່ທີ່ສຸດໃນລະບົບສຸລິຍະຈັກກະວານ. ດາວຢູເຣນັດໝູນຮອບຕົວເອງໜຶ່ງຮອບໃຊ້ເວລາ 16.8 ຊົ່ວໂມງ ແລະ ໂຄຈອນຮອບດວງອາທິດໜຶ່ງຮອບໃຊ້ເວລາ 84 ປີ. ດາວຢູເຣນັດປະກອບດ້ວຍກາສ ແລະ ຂອງເຫຼວເຊັ່ນດຽວກັບດາວພະຫັດ ແລະ ດາວເສົາ. 4.8 ດາວເນັບຈູນເປັນດາວເຄາະ ທີ່ມີໄລຍະເວລາໃນການໝູນຮອບຕົວເອງໜຶ່ງຮອບເທົ່າກັບ 17.9 ຊົ່ວໂມງ ແລະ ໄລຍະເວລາໂຄຈອນຮອບດວງອາທິດໜຶ່ງຮອບເທົ່າກັບ 165 ປີ. ມີດວງຈັນເປັນດາວບໍລິວານສອງດວງ.